ະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ກັບຈາກໃນເມືອງພີ່ນ້ອງເອີຍ ກັບຈາກໃນເມືອງ ໄປຮັບຂ່າວດີ ກັບມາແລ້ວພີ່ນ້ອງເອີຍ. ມື້ນີ້ກະຄຸນແມ່ຄົນໃຈດີຄົນເກົ່າ ແລະ ເພິ່ນກະລ້ຽງໃຫ້ງົບມາ 1000 ນັ້ນ ກະເລີຍເອົາໝູກະທະ ຈັດໝູກະທະໃຫ້ກິນອີກມື້ນີ້. ຈະໄດ້ກໍຂອບຄຸນແມ່ຫຼາຍໆເນາະ ທີ່ຄອຍຊັບພອດຄອບຄົວເຮົາ ແລ້ວກະທ້າວດອກນຳ ຄອບຄົວທ້າວດອກນຳຫັ້ນແຫຼະ. ມື້ນີ້ກໍທ້າວດອກເພິ່ນກໍເປັນຜູ້ໂຊກດີກັບບ່າວດາວ ພີ່ນ້ອງເອີຍ. ລໍເບິ່ງ ແລ້ວກໍຊິມີໃຜແດ່ໂຊກດີເບິດຄູ່ຄົນ. ນີ້ກໍຕຽມກິນໝູກະທະ ເລີຍມາເອົາຜັກບຸ້ງພີ່ນ້ອງເອີຍ ນີ້ ເນາະ ດອກບວບ ຊິເອົາລົງໄປປູກຢູ່ໃນໜອງແຫຼະພີ່ນ້ອງ ຊິເອົາໄປປູກຢູ່ໜອງ ໃຫ້ມັນລາມລົງໜອງຊະ. ນີ້ຂຸດໄປປູກ ຂຸດອອກ ໃຫ້ມັນລົງໜອງ ໃຫ້ປາກິນໄປນັ້ນແຫຼະ. ຍອດກໍບໍ່ໃຫຍ່ແທ້ ຍອດໃຫຍ່ຍອດໝົກຂະໜາດເລີຍ. ໂອ້ ໂຕ ແຫຼະ ເກັບຜັກບຸ້ງມາໜ້ອຍ. ນາຊາ ຄັນມັກໂຕນ້ອຍກໍນີ້ ນາຊານີ້ ນີ້ໂຕນ້ອຍໆນີ້ ຕັດເອົາ ຕັດເອົາລູກ. ຂວດຫຍັງອີກແລ້ວ ປີໂປ້ເອີຍ? ຂວດຫຍັງອີກແລ້ວ? ກະຊາມມາໜ້ອຍໂພດລະ. ໂອ້ ໂຕນ້ອຍນະ. ອ່ອນຢູ່ບໍ່? ມັນຊິອ່ອນຢູ່ດອກ ອ່ອນຢູ່. ມັນເຮົາກໍບໍ່ທັນໄດ້ເບິ່ງວ່າມັນມີຫົວບໍ່ມີຫົວ ມັນນີ້ກໍໄດ້. ບໍ່ໄດ້ຂຸດເບິ່ງ ວ່າຊິຂຸດເບິ່ງຢູ່ພີ່ນ້ອງເອີຍ. ດຽວຕອນແລງໆ ລະມາຂຸດເບິ່ງມັນເດີນາຊາເດີ ມັນຊິມີຫົວຢູ່ບໍ່? ເພິ່ນນາຊາມາຕັດເອົາຜັກບຸ້ງເນາະ. ດຽວຊິຍ້າຍຜັກບຸ້ງໄປປູກລິມໜອງເບິດແລ້ວລະ ປູກໃກ້ໆໜອງພຸ້ນລະ. ກໍເອົາຝຸ່ນມາໃສ່ ຝຸ່ນຂີ້ໝູມາໃສ່ ມັນລາມລົງໜອງບາດນີ້ ຢາກກະເດັດກິນຕາມນ້ຳພຸ້ນລະ. ໄປ ພໍແລ້ວນາຊາເອີຍ. ນ້ຳໜອງນີ້ກໍສູບໄປເຊົ້ານີ້ພີ່ນ້ອງ ເລີຍຢາກເບິດແລ້ວ. ເອົາຜັກບົວລະພາເດີບັດນີ້. ເອົານີ້ ເປີດໂຊລາເຊວໃສ່ຢູ່. ໃຜຂີ້ດື້ ໃຜຂີ້ດື້ ເອົາບໍ່ໄດ້. ກາງເວັນເຂົາບໍ່ເຍືອງ ເຂົາບໍ່ເຍືອງກາງເວັນເດ້. ເຍືອງເດ້ ກາງເວັນເດ້ ຂີ້ກ້ຽມຂຶ້ນມາເດ້ ເຍືອງກາງເວັນ. ກັບໂຕນ້ອຍເດ້ຫັ້ນ ລົງມາແລ້ວ ລົງເດ້ໆ ປິດຫຼັງ ປິດຫຼັງ. ກາງຄືນກ່ອນຈັ່ງເຍືອງ. ຢ້ານແລ້ວວ່າກໍໂກງເກໄອແລ້ວບັດນີ້. ງົບ 1000 ພີ່ນ້ອງເອີຍ ກໍໄດ້ໝູ ໄດ້ໝຶກ ໄດ້ກຸ້ງ ໄດ້ເຫັດເຂັມ ໄດ້ຫຍັງນີ້ແຫຼະ ມາເຮັດກິນພີ່ນ້ອງເອີຍ. ນີ້ ອັນນີ້ເພິ່ນເອີ້ນຫຍັງ ຜັກຂີ້ຫຼິວບໍ່ ຫຼື 3000 ຫຼື ປະມານນີ້ ຂາວໆເລີຍ. ໄດ້ນີ້ແຫຼະພີ່ນ້ອງ ເຫັດເຂັມນຳ. ສະບາຍດີປ້າລຸງ. ນາຊາເດ້ ມາວາງນີ້ກໍໄດ້ ນາຊາ ນີ້ນະ ມາຢືນ ເຕຽມມີດເດີ ເຕຽມມີດເດີ ມີດກ່ອນ. ນີ້ແຫຼະພີ່ນ້ອງ ກຳລັງຊອຍຊີ້ນໝູນີ້. ເບິ່ງ ເຂົາເອົາປີກກັນນະ ປີກ ເອີຫຼີດກຳລັງອອກມາ ກຳລັງຂຶ້ນມາ ເອີຫຼີດໂຕ. ໝູກໍຄືວ່າເລືອກກັນຄັກແທ້ໆ ຄືໄດ້ໝູຫຍາບ. ຊີ້ນໝູເຂົາບໍ່ຄ່ອຍຂ້າປານໃດແລ້ວ ຄູ່ມື້. ຂ້ອຍຢາກຢຸດໆ ມັນຫາຊີ້ນຍາກ. ແລ້ວກໍເລືອກອັນນັ້ນອອກເລີຍ. ສະບາຍດີພີ່ນ້ອງ. ສະບາຍດີແມ່ເຖົ້າ ບໍ່ເຫັນເຈົ້າ. ເອົາໃໝ່. ສະບາຍດີພີ່ນ້ອງ. ປາໝຶກ ຊີ້ນໝູ. ຍັງປາກແຂ້ວມັນບໍ່? ແຂ້ວ. ມື້ນີ້ອາຊາທຳໜ້າທີ່ແທນ ເປັນຕາກ້ອງໃໝ່ໃຫ້ບາດນີ້ ຝຶກໃຫ້ ດຽວກໍເກັ່ງດອກ ດຽວກໍເກັ່ງ ເກັ່ງໆ. ລົມພັດວອຍໆ ເອີຍ ເຢັນເດ້. ຮົ່ມຢູ່ແລ້ວເນາະ. ບໍ່ຮົ່ມໃຄດອກ ມີຫຼັງຄາ ຫຼັງຄາຮົ່ມແລ້ວ. ກີ້ບໍ່ໄດ້ຮົ່ມໄດ້ແຕ່ກີ້ນະ. ບໍ່ໃຫ້ເຫັນນ້ອງເດີ ບໍ່ໃຫ້ເຫັນນ້ອງເດີ. ເອົານ້ອງນັ່ງ ຊິມາ ມາແລ້ວ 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 ສະບາຍດີປ້າລຸງ. ມືກ້ອງເຮົານະປ່ຽນໄປສາມຄົນແລ້ວ ພີ່ນ້ອງເອີຍ ມາອີກ ຄລິບດຽວຍັງບໍ່ຈົບ ບາດນີ້ນ້ອງລີເຂົ້າມາຕໍ່ອີກ ນ້ອງລີມາແລ້ວ. ສະບາຍດີເດີພີ່ນ້ອງ ຄົນແລກກະເຮົາ ທີສອງນະຊາ ທີສາມເຮົາບໍ່ບາດນີ້ ສາມເຈລີ ກຳລັງຫັນໝຶກ. ບິນມາບໍ່ຄືໄວກະເດຍແທ້. ຮະ ຮອດຢູ່ 10 ນາທີ. ມັນບໍ່ຮອດແລ້ວ ຈັ່ງ ຈັ່ງ 6 ນາທີ ຈັ່ງຮອດ 6 ນາທີ 7 ນາທີນີ້ແຫຼະ. ໄວໆເດີ ຊິບິນເລີຍບໍ່? ຫາຍໃຈບໍ່ອອກຫັ້ນນະ. ໂອ້ຍ ຊິຕາຍ ປ້າລຸງ ຫາຍໃຈບໍ່ອອກກໍໄດ້ປ້າລຸງ ເຮັດຈັ່ງໃດວະນີ້ ໄປມຸດນ້ຳນຳປາ. ຫາຍໃຈບໍ່ອອກ ຮຽກລົດໂຮງບານມາ. ເຮີ້ຍ ເນີຍເດ້ຊະ? ເນີຍກໍໄປແຕ່ວານນີ້ບໍ່ເຫັນເລີຍ. ໄປແຕ່ມື້ພຸ້ນແຫຼະ ໄປແຕ່ມື້ພຸ້ນ. ຊື່ນີ້ ຍັງບໍ່ມາບໍ່ຊະ? ບໍ່ ບໍ່ ໄປສອງມື້ແລ້ວ. ກໍຕາມພາສາເທື່ອຄືເກົ່າ ຫຼາຍຄົນກັບພີ່ນ້ອງເຂົ້າໃຈ ກັບໄປຫຼິ້ນ ໄປຫຼິ້ນກັນແລ້ວ ແຖວບ້ານ ຕາມພາສາຄືເກົ່າ. ເທື່ອກໍໄປນຳແມ່. ໃກ້ແຕ່ນາຊາບໍ່ໄປນະ ຄັນນາຊາໄປນຳພະຍອຍໄປນຳບໍ່ວ່າ ພະຍອຍຮ້າຍອີກ ຫາກລາວບໍ່ຮ້າຍດອກ. ລາວບໍ່ເຄີຍຮ້າຍ ຕະກີ້ ຕະກີ້ກໍບິດແຕ່ຫູເລີຍ ບິດ ເອົາແພງ ເລີຍພາໄປ. ຍັງລາວແພງໃຜເກາະ? ລາວແພງເລີຍ ລາວບິດ ຫຶ 5 ລ້ານກວ່າວ່າລາວວ່າ ບິດຄ່ອຍໆໜຶ່ງບໍ່? ບິດແຮງໃຫ້ ມີແຕ່ບິດເອົານີ້ ດອກກຳລັງຫັນຜັກປ້າລຸງ. ສະບາຍດີປ້າລຸງໄດ້ໄໝ? ລາວບິດນະ. ໂອ້ຍ ຈັບມີດ ຖ້າເອົາໃໝ່ ລາວບິດເອົານີ້ແຫຼະ ເອື້ອຍ. ອ່ະ ກໍເອົາໃໝ່. ໝູກະທະຄືເກົ່າບໍ່ໄດ້ອັນຫຍັງ ຊ້ຳ ຊ້ຳໃຫຍ່. ກຳລັງແຕ່ເຫິງລະ ແຊດຫາແຕ່ເຫິງ ມີສະໝອງ ໂອ້ ນອນບໍ່ຕື່ນບໍ່? ເຮົາໄປນາຍຸງ ໄປເອົາເຂົ້າປຸ້ນ. ຮະ? ເຮົາໄປນາຍຸງໄປເອົາເຂົ້າປຸ້ນ. ບາ ເຮົາກໍຕອບຢູ່ນະ ແມ່ນ້ຳເຮົາບໍ່ຕອບເຮົາ ແລ້ວເຮົາກໍມາໂທຫາເຮົາໄດ້ນີ້ນະ. ຄືໄດ້ເຂົ້າປຸ້ນ ມີພີ່ນ້ອງຢູ່ນາຍຸງບໍ່? ໂອ້ ກໍລູກລຸງເຮົາຫັ້ນເດ. ມີແຕ່ໄປ ກວນຜູ້ວຽງ ມີບັ້ງໄຟອັນຫຍັງແດ່? ບັ້ງໄຟລ້ານ ບັ້ງໄຟແສນ ບັ້ງໄຟໝື່ນ ມີເບິດ. ເຮົາເຫັນເຂົາແກ່ໄປນຳບັ້ງໄຟລ້ານ ບັກໃຫຍ່ ບໍ່ຕ້ອງຢາກໄປເບິ່ງເວີຍ. ໄປເບິ່ງເດ້ເນາະ ຄືຊິມ່ວນເນາະ. ໂອ້ ມົວແຕ່ເຂົ້າໄປນີ້ ຝຸ່ນຢູ່ຫາແດງເບິດແລ້ວ. ບໍ່ມີຄ່າເຂົ້າດອກ ມັນເປັນບຸນປະຈຳປີ ບໍ່ແມ່ນງານປະມູນ. ບໍ່ມີບໍ່? ຫຶ? ບໍ່ມີບໍ່ ອັນພວກເຂົາເກັບປີ້ລົດນະ? ເອົາ ເຂົ້າໄປເຂົາເກັບຢູ່ບໍ່ຊະ? ຮະ ເຂົາແນວເຂົາ ພຸ້ນໃດເຈົ້າ ອັນນັ້ນມັນຢູ່ຕົວໜ້າ ຢູ່ທ່າ ຢູ່ທ່າໂບລານພຸ້ນ. ເອີ ຢູ່ພຸ້ນແຫຼະ ຢູ່ພຸ້ນ ເຂົາເກັບຢູ່ທ່າໂບລານ. ກໍຊິເກັບຫັ້ນແຫຼ້ວ ເກັບຄູ່ປີຫັ້ນວະ ຢູ່ພຸ້ນນະ. ໂບລານ. ເຈົ້ານະໄປຢູ່ໃນອັນກະຕໍ້ໂຄ້ງນັ້ນ ໄປເອົາກະປຸ້ນ. ກໍຢູ່ໃນໂຄ້ງ ອັນແຍກໜຶ່ງ ແຍກໜຶ່ງແລ້ວໄປໝ່ອງເຂົາຈູດບັ້ງໄຟຫັ້ນເດ້. ໄປກັບໃຜ? ກໍໄປແກ້ວ ໄປຊື້ນົມໃຫ້ຫຼານລາວເລີຍ. ໄຖນາບໍ່? ພັກຜ່ອນ. ມື້ອື່ນກ່ອນ ມື້ນີ້ເຂົາໄປເອົາປຸຍ. ໄປເອົາປຸຍໃສ? ຜູ້ໃດໄປເອົາ? ອີ່ພໍ່ເພິ່ນ. ເຂົາຊິໄປເອົາມາສອງໂຕນບໍ່ ຄືວ່າ ເອົາປຸຍມາລົງ. ມາລົງ ມາລົງໃຫ້ເຂົາເຊັນ ແລ້ວເຂົາຈະຈ່າຍ. ປ້າແຕ້ມດອກລົງທຶນ. ເອີ ລາວລົງທຶນ. ລອງເບິ່ງວ່າ ລອງເບິ່ງ ແລ້ວແຕ່ວ່າ ຊິໄດ້ ຊິໄດ້ຕິ. ສອບລະ 1,200 ກໍເຊັນກັນເນາະ. ເຮົາກໍໄດ້ເງິນລາຍສອບລະ 200-300 ກໍຍັງດີ. ສອບລະ 1,200. ມາຫາເພິ່ນເຊັນບໍ່? ມາຫາເພິ່ນເຊັນ ຖ້າບໍ່ມີເງິນກໍເຊັນເຂົາ ແລ້ວກໍຂາຍໃຫ້. ລອງເບິ່ງ ໄດ້ນະ ແລ້ວເຂົາບໍ່ມີເນາະ ເຂົາກໍເຊັນເອົາ ມັນຊິມີ ຫາກຜຸຍເພິ່ນຫຼາຍໂພດຫັ້ນຕິ ຊິເຊັນເອົາເບິດບໍ່? ຊິເບິດບໍ່ຜຸຍ? ໂອ້ຍ ດຳຜຸຍ 40 ສອບ ມັນຊິເປັນຫຍັງ? ຜຸຍນະ ບໍ່ເຮັດກໍ ຄອບຄົວ ສົມມຸດວ່າເຂົາເອົາ 10 ຄອບຄົວນີ້ ມັນກໍເກີນແຫຼະ ຢ້ານບໍ່ພໍພຸ້ນແຫຼະ ຄັນກັນ ຖາມໃຜຊິເອົາ ເຂົາເຈົ້າລະໄປຊື້ໃຫ້ເຂົາ ມາລົງໄວ້ໂລດແຫຼະ ແນວມັນບໍ່ໜາວ ບໍ່ເບິດປີນີ້ກໍປີໃໝ່. ອັນເຈົ້າບໍ່ເອົາບໍ່ຊະ? ສັ່ງໃຫ້ເຂົາເອົາມາໃຫ້ ເຂົາບໍ່ທັນລະມາ. ບໍ່ທັນມີເງິນ. ເຮືອເຮົາບໍ່ໄດ້ໄປ ປູ່ກັບປູ່ໄປ. ປູ່ກັບປູ່. ເຂົາໄປຊື້ຜຸຍມາມື້ນີ້ແຫຼະ ປູ່ອັນນັ້ນ ເຂົາໄປຊື້ແລ້ວ ປູ່ນັ້ນກັບປູ່ອັນນີ້ໄປ ປູ່ ຊື້ສົດສອບເທົ່າໃດເອົາ? ຖາມເຂົາ ກໍຊິກິນກຳໄລຈັກ 20 ບາດບໍ? ບໍ່ຍາກດອກ ປຸຍຫັ້ນໃກ້ໆກັນ. ສອງໂຕນ. 40 40 ສອບ. ມື້ຍາມໃດກໍຕັດຍາມນັ້ນ. ໂອ້ ຄັນນີ້ ຄັນແນວນີ້ ອັນ ຢາກໄດ້ຜຸຍກໍ ຜູ້ບໍ່ມີເງິນກໍເຊັນເອົາກ່ອນເນາະ. ກໍບັດແລ້ວນາກໍຈ່າຍ 1,200 ບໍ? ເອີ ປະມານນີ້ແຫຼະ 1,200. ຄັນຫັ້ນ ຄັນຊື້ສົດກໍກິນສອບລະ 10 ລະ 20 ບາດ. ເອົາໄວ້ໃນເຮືອນນະ ເຮືອນໃຫຍ່ນະ. ເອີ ເອີ ໄດ້ຢູ່ ມີລົດແກ່ເຮີ້ຍເນາະ. ໄດ້ໂທຫາດອກດອກ ປຸຍເຄິ່ງສອບ. ໂອ້ຍ ຂາຍແລ້ວໄດ້ເດ້ ຖືວ່າເນາະ. ເຄິ່ງສອບ ເອົາເຄິ່ງສອບເດີ ຕຳເງິນ. ເຂົ້າໂພດກໍຕຽມໄປໃຫ້ ໄປແຈກໄດ້ 11 ຄອບຄົວເນາະຈ້ະ. ນີ້ເດີ ຈັດການໝໍເດີ ນີ້ເດີ. ໂອ້ ໂອ້ ໃສ່ຊິກຸນໜາກົວຫຼັງ ແຕ່ເກົ່າລູກພີ່ເຮົານອນໄດ໋. ຕອນກິນແລ້ວມັນ ໂອ້ຍ ຢາກນອນແລ້ວ ຢາກນອນແລ້ວ. ບໍ່ຂຶ້ນອູ່ເນາະ ຄັນຂຶ້ນອູ່ນະໄຄຢູ່. ຂຶ້ນບໍ່? ອູ່ ສອງໂມງ. ພັດລົມກໍປິ່ນໃຫ້ນ້ອງແດ່ເດີ. ຮ້ອນອີ່ຫຼີເນາະ ມັນແຮງໆ ມັນຮ້ອນເອົາໆ. ແນວນີ້ນະ ເຫັບແນ່ນອນ. ໂອ້ ກິນໝູແລ້ວຊິໄດ້ຂຶ້ນອູ່.